ນີ້ທ່ານຜູ້ຊົມ ກຳລັງລົງພູມາເມື່ອຍ ຕອນນີ້ລົງພູມາເນາະ ໂອ້ຍ ເມື່ອຍຂະໜາດທ່ານຜູ້ຊົມ. ໄປ ໄປກັນເລີຍ ລົງພູມາລະ ເບິ່ງຍ່າແຕ່ລະຄົນໄດ້ອີ່ຫຍັງແບກແຕ່ລະຄົນເນາະ. ໄປເບິ່ງກັນເລີຍ ຈັກຮອດໃສແລ້ວລະ. ຍ່າງນຳຍ່າກ່ອນບັດນີ້. ເກັ່ງອີ່ຫຼີ ແບກລົງມາແຕ່ເທິງພູພຸ້ນທ່ານຜູ້ຊົມ ແບກໄມ້ ໄມ້ສານຫວດ. ອູ້ ຕອນນີ້ສະແຄລົງມາກະເມື່ອຍ ຄືແຕ່ຄືແຕນ ກິນເຂົ້າກະອີ່ມຂະໜາດ. ນີ້ທາງລົງ. ອັນນີ້ກໍຊິເປັນທາງລົດໄຖເນາະ ອັນເນາະ ແມ່ນບໍ່? ທາງລັດກໍມີ ໄປ ໄປທາງລັດ ຕາມເບິ່ງຕາມຊົມປ່າເລີຍ. ໂອ້ ປ່າຫຍ້າ ອອກປ່າບັດນີ້. ເຮົາກໍມາແຕ່ແຖວນີ້ ນີ້ ນີ້ກໍກຳລັງອອກຄືກັນເດ ຂຽວ. ໜໍ່ບໍ່? ເອີ ກຳລັງແຕກ. ໜໍ່ບໍ່ ເຫັດ? ນີ້ ນີ້ ນີ້. ໂອ້ ເຫັດ ທ່ານຜູ້ຊົມ ເຫັດກຳລັງອອກ. ເດ ຢູ່ເງົາມັນກໍມີນີ້ ມື້ອື່ນ ກຳລັງແຕກເນາະ ມື້ອື່ນ ແນ່ ເດ້ ຂາວໆ ນີ້ ກຳລັງແຕກ ໃຫຍ່ໄວຢູ່ເລີຍເນາະ. ພຸ້ນເບິ່ງຫຍ້າ ຫຼາຍ ຂຽວແຖວເງົາມັນລົງໄປເດີ. ເອົາ ປີກາຍນີ້ມາ ຊິມາເອົາເຫັດຢູ່ນີ້ລະ ເຫັດຄວນແຕກຄືກັນນີ້ ກູກໍເອົາໄປກ່ອນ ມາຫາກ່ອນ. ອີກຢ່າງກໍທາງຍ່າງເນາະ ທາງ ໂອ້ ໄມ້ໄຜ່ທີ່ເຮົາເອົາລົງມາຈາກພູ ເຮົາຊິໄປສານຫວດ. ເອົາໄມ້ເຫ້ຍບໍ່? ຊື່ວ່າໄມ້ເຫ້ຍ. ຊິໄປຈັ່ງໃດບັດນີ້? ໄປເບິ່ງເຫັດບໍ່? ໄປ ໄປ ຊິຖ້າຢູ່ ນີ້ເນາະ ແບກບັກໃຫຍ່ ເຂົ້າຫ້ອງນ້ຳຖ້າ. ໂອ້ ໂອ້ ຜູ້ໃດເນາະມາຕັນທາງ. ໃຫ້ເຈົ້າຖາເພິ່ນ ພໍເດີ. ຕອນນີ້ຊິມາກິນເລັບແມວຖ້າເນາະທ່ານຜູ້ຊົມ ຊິທາງເຂົ້າໄປເບິ່ງໜຶ່ງຫັ້ນແຫຼະ. ພູຝັ່ງພຸ້ນກໍມີ. ໂອ້ຍ ມາຮອດປ່າເລັບແມວຄືເກົ່າແລ້ວບັດນີ້. ອອກມາຂ້າງນອກແລ້ວ ອອກມາເປັນທົ່ງໄຮ່ທົ່ງນາລະ. ໂອ້ ຮ້ອນຂະໜາດທ່ານຜູ້ຊົມ. ອ້າວ ອ່ະ ບ່າວທຸງ ໂອ້ ຖືມາລົງຕົງເຕັງເນາະ. ບັດນີ້ຈະເອົາໄປພ້ອມກັນກໍບໍ່? ໄປຊັ້ນ ຖ້າລາວໄປຫາເບິ່ງເຫັດເນາະ. ລາວໄປເບິ່ງເຫັດວ່າຢູ່ພຸ້ນຊິມີບໍ່. ນີ້ ຕອນນີ້ເຮົາກໍມາກິນໝາກເລັບແມວກັນເລີຍທ່ານຜູ້ຊົມ ກຳລັງສຸກໆ ແຊບໆ. ພໍ່ແມ່ພີ່ນ້ອງມາກິນເລັບແມວເນາະ ໃຜຮູ້ຈັກຢູ່ບໍ່ເນາະ? ບາງບ້ານກໍບໍ່ເຄີຍກິນເດ້. ບາງບ້ານກໍເອີ້ນບໍ່ຄືກັນ. ບ້ານສະແຄເອີ້ນເລັບແມວ ເພາະວ່າຊິມີໜາມ ມີໜາມເນາະ. ໝ່ອງນີ້ແຮງຫຼາຍ ພຸ້ນ ພຸ້ນ ແນມເບິ່ງຢູ່ເທິງກັນເລີຍພຸ້ນເນາະ ດຳຢູ່. ສ່ຳຊິກິນບັດນີ້. ແຖວບ້ານບ່າວທຸງເນາະທ່ານຜູ້ຊົມ ຕັດໄມ້ ເອົາເຂົ້າບ້ານບໍ່ໄດ້ວັນສິນ ແຖວບ້ານເຂົາເຈົ້າຖືເນາະ. ຢູ່ບ້ານສາວແຄ ຈັກວັນສິນວັນພະ ຕັດໄມ້ເຂົ້າເລີຍຢ່າງດຽວ. ກາງຄືນກໍຍາມເນາະ ບ້ານພະ. ຕາມປະເພນີ. ແຕ່ລະບ້ານປະເພນີບໍ່ຄືກັນເນາະ. ສຽງຫຍ້ຳພຸ້ນເນາະ ດຳໆ ແຄ່ນີ້ອອກຫວານໆ ສົ້ມໆ ຖ້າກຳລັງເຮີມແບບຈັ່ງຊີ້ ສີອອກນ້ຳຕານນີ້ ດຳສົ້ມ ໂອ້ ບໍ່ຢາກຊິເວົ້າ ສົ້ມ. ສຽງຍ່າງອອກມາ ແລ້ວສະແຄຊິເອີ້ນຖາມໄດ້ເຫັດຢູ່ບໍ່? ໄດ້ບໍ່ຍ່າ ເຫັດມີບໍ່? ບໍ່ມີຊ້ຳ ບໍ່ມີເຫັດເນາະ. ດຳຢູ່. ສຽງລົດໄຖຂອງບ່າວທຸ່ງຂັບແລ້ວ ເຈົ້າແຂກກໍຊິຟ້າວໄປແລ້ວບັດນີ້. ຕອນນີ້ກໍມາຮອດຖຽງນາແລ້ວເນາະ ຊິໄປຫາກິນສົ້ມກັນຕໍ່. ຍ່າວ່າ ບໍ່ຮູ້ວ່າກິນສົ້ມຫຍັງບັດນີ້. ເກັບຜັກແຍງໄປແກງໜໍ່ໄມ້ ນີ້ກໍໄດ້ໜໍ່ໄມ້ຫຼາຍຢູ່. ຂຶ້ນມາໃນຖຽງແລ້ວບັດນີ້ ບ່າວທຸ່ງຊິຕຳແຈ່ວ ເຮັດຫຍັງ? ຕຳແຈ່ວ ໂອ້ ຕຳແຈ່ວ. ເອົາ ເລັບແມວເກັບມາຝາກ ເກັບເລັບແມວຝາກ. ອ້າວ ລອງກິນເບິ່ງ. ນີ້ນ້ຳທ່ານຜູ້ຊົມ ເຢັນ ເຢັນ ອູເຢັນເນາະ ກິນນ້ຳກໍເຢັນຂະໜາດເລີຍ. ນີ້ ທ່ານຜູ້ຊົມ ໜໍ່ໄມ້ ດຽວມາເບິ່ງຕົກແຕ່ງເນາະ ຕົກແຕ່ງຫ້ອງນອນທ່ານຜູ້ຊົມ. ນີ້ຕົກແຕ່ງຫ້ອງນອນ ໂອ້ ງາມຫຼາຍ. ຊິເປັນຫອຍອັນນັ້ນ ຫອຍຫອມເນາະ ນີ້ເນາະ ຕົກແຕ່ງຫ້ອງ. ເອີ ໂຕກະປຸກຫັ້ນ ອັນນັ້ນບໍ່ ເອົາຢູ່ໃນກະຕ່າບໍ່? ໂອ້ ໜໍ່ໄມ້ທຸກ ມີຜັກກະແຍງພ້ອມ. ໂອ້ ເບິ່ງຜູ້ຕຳແຈ່ວນີ້ ມັນຊິແຊບຢູ່ບໍ່ນີ້? ເອົາໄວ້ເລີຍ ເມຍໝົດຈໍເລີຍ ນ້ຳຕານເນາະ. ກະລຸນາຖອດໝວກແດ່ຈ້າ. ຄືກັນກັບໜັງເລື່ອງອັນນັ້ນນະ ຊິຍ່າງຈອບແປັບໜຶ່ງ ວັນເສົາວັນທິດນະ. ເອີ ໜັງອີ່ຫຍັງນະ ແອວ ພະເອກເພິ່ນຊື່ອີ່ຫຍັງ? ເອີ ນາຍຫອຍເພິ່ນນະ ນາຍຫອຍ. ຄືກຳນັນຄັກແລ້ວບັດນີ້ ໃສ່ໝວກ ກຳນັນທຸກ. ເບິ່ງແຈ່ວ ຕຳແຈ່ວຫຍັງ? ແຈ່ວຜົງ ແຈ່ວປາແດກ ແຈ່ວຜົງ. ຄືແຊບທ້ອງຂະໜາດ. ແມ່ນ. ໂອ້ ໃສ່ເກືອເອີຍ ແມ່ນວ່າຕຳຫຍັງກະໄດ້ວ່າຊັ້ນ. ນ້ຳຕານນຳເນາະ. ໂອ້ ໂອ້ ຕຳຄ່ອຍໆ ໃນເຮືອນສະເໜືອນມັນລະ ພຸ້ນ ຕຳນ້ຳເລຍມືໄປນຳ. ເອົາໄມ້ມາທາງໜຶ່ງ ເອົາໄມ້ມາ ເອົາໄມ້ມາ. ໂອ້ ເປັນຕາຢ້ານ. ຕຳແຊບແຮງ ເລຍມືເລຍ. ອ້າວ ຄັນວ່າຊິໄປກິນຢູ່ໝ່ອງອື່ນ ຊິໃສ່ຫຍັງຖ້ວຍ? ອ້າວ ເປັນຫຍັງ? ໄປເອົາຢູ່ພຸ້ນບໍ່ຄຳ? ເອີ ເອີ ຈອງມາໂລດ ຫາເບິ່ງໝ່ອງນັ້ນຫັ້ນເດ ທີ່ຖົມຍາງໃຫຍ່ຫັ້ນເດ ທາງລົດຫັ້ນໂລດ. ເອົາເກືອໄປນຳນະ ກະຊັ້ນ ພໍໄດ້ຈ້ຳເກືອ. ບໍ່ໄຫວນະ ກິນແຕ່ແຈ່ວພຸ້ນເນາະ ເປັນຕາຢ້ານດີ. ໂອ້ ແຊບ. ເອົາ ເຮົາກໍເອົາໄປນະ ເອົາແຕ່ເກືອ ເອົາແຕ່ເກືອ ພໍໄດ້ແຈ່ວ. ຖ້າເຮົາຊິເຮັດແຈ່ວນ້ຳ ມັນກໍຊິເຫ່ຍຕິເນາະ. ໂອ້ຍ ຢາກເດ້ ຢາກແຈ່ວນ້ຳປາແດກ. ແຈ່ວນ້ຳປາແດກຂ້ອຍຕຳມື້ວານນີ້ເຕັມຢູ່ ຢູ່ເຮືອນ ວ່າຊິເອົາມານຳຫາກະປຸກໜ້ອຍ ບໍ່ແມ່ນອີກ. ເອົ້າ ໂອ້ ສຸດຍອດຂ້ອຍນະ. ຄົນທຳຊອມເລຍຄອກ ໂອ້ ເບິ່ງໃສ່ບໍ່ໄດ້ນະ ກຳນັນນີ້ ນາຍຫອຍເພິ່ນນີ້ ເອີ ນາຍຫອຍເພິ່ນໄປກິນນ້ຳ ແລ້ວບ້ານນອກ ບ້ານ ນີ້ນະ ບໍ່ຄືສາງບ້ານເຈົ້າ. ເອີ ໂອ້ຍ ບ້ານນອກຄອກນາເຮົາຊີ້ແຫຼະເນາະ ທຳມະຊາດ ທຳມະຊາດ. ຫວດໜ້ອຍກໍມີອີກ ຫວດ ໄປໃສ່ຢູ່ພຸ້ນເຖາະເອີຍ. ໃສ່ຫຍັງ ໃສ່ແຈ່ວ ຢູ່ໃນຄຸອັນນັ້ນກໍມີ ກະຕ່າກະປຸງຂ້ອຍ. ເບິ່ງໄກ່ເນາະ ທຳສະມີແຕ່ໄກ່ອູ ໄຂ່ໝົດບໍ່ນີ້? ຮະ? ໄຂ່ໝົດເລີຍ. ໄຂ່ເບິດ. ໂອ້ ຕາສະອອນ. ຕອນນີ້ມາຕຳແຈ່ວຢູ່ຖຽງ ແລ້ວກະຊິຂີ່ລົດໄປຫາຕົ້ນມະຂາມທາງເມືອພຸ້ນແຫຼະເນາະທ່ານຜູ້ຊົມ. ໄປເບິ່ງຕອນກິນສົ້ມກັນເລີຍ. ໄປກັນເລີຍບາດນີ້ Let's go. ກິນແລ້ວແມວຈົນປາກດຳ. ນີ້ເຕົາເຜົາຖ່ານເນາະ. ເຕົາໃຜ? ເຕົາອາໂປບໍ? ເອີ ມາຮອດຕົ້ນກົກມະຂາມແລ້ວທ່ານຜູ້ຊົມ ມາຮອດກົກມະຂາມແລ້ວເນາະ ພຸ້ນເນາະ ໝາກເຕັມ. ນີ້ມະຂາມເກັບໄປເຮັດສົ້ມນຳເຮີ້ຍ ຫຼາຍໆ. ໜ້າກໍຈະໄດ້ໄປເຮັດສົ້ມ ມັນຈະງາມ ບັກໃຫຍ່ ບັກໃຫຍ່ ບັກໃຫຍ່. ຈອງເອົາ ຈອງ ຈອງ ມາຈອງໄດ້ ໄດ້ບໍ່ ໄດ້ບໍ່? ເອົາຈອງແມ່ ໜຶ່ງ ສອງ ສາມ. ໂອ້ຍ ຈະເຮັດຊ້ຳມັນຊິຫັກ. ນີ້ເນາະ ຖາມແມງກະທຽງວ່າແມງຫຍັງເຂົາ ແມງມ້າ ຍັງແມງມ້າເນາະ. ນີ້ທ່ານຜູ້ຊົມ ຕອນນີ້ກິນສົ້ມມະຂາມ ກິນເທິງລົດ. ເອີ ມະຂາມຫວານອີ່ຫຼີ. ອ້າວ ເຂົາວ່າເພິ່ນໄປ ຍັງກັບມາຄືນ ຢາກໃຫ້ເລກ ເອີ ກໍຈະກໍໄປນຳນັ້ນລະ ຈະກໍວ່າໄປໃໝ່ກັບ ຈະມາຄືນ ບ້ານໄກໂລດ ຊິບອກເລກອີ່ຫຼີກໍຈະເກ ແມງມ້າ ມາດູໄປກ່ອນ ຂອງລາວເດ້ ຂອງບໍ່ຫອຍ ຂອງບໍ່ຫອຍເດ້ນີ້ ໄດ້. ເຜັດຄັກ. ເອົາມາຂຸດເອົາເທົ່າໃດ ເທົ່າໃດເນາະ.